ຍ່າງເທິງເມກ ທ້າທາຍຂີດຈຳກັດ. ໃນງານແຂ່ງຂັນກິລາໄຕ່ເຊືອກສາກົນຈີນ China International Sled Ride Open ປະຈຳປີ 2025 ໄດ້ຈັດຂຶ້ນຢູ່ທີ່ເຂດທັດສະນີຍະພາບເຊິນຈຽນຊູ ຂອງເມືອງທ້າຍໂຈ ແຂວງເຈີ້ຈຽງ. ນັກກິລາໄຕ່ເຊືອກຊັ້ນນຳເກືອບ 100 ຄົນ ທີ່ມາຈາກຫຼາຍກວ່າ 10 ປະເທດ ແລະ ເຂດແຄວ້ນໃນທົ່ວໂລກ ໄດ້ມາເຕົ້າໂຮມກັນເພື່ອສະແດງບາເລເທິງທີ່ສູງ. Sled riding ຫຼື ການໄຕ່ເຊືອກ ມີຕົ້ນກຳເນີດມາຈາກກິດຈະກຳການຕັ້ງແຄ້ມສຳລັບນັກປີນໜ້າຜາ, ໂດຍການຍ່າງເທິງເສັ້ນເຊືອກທີ່ຂຶງໄວ້ລະຫວ່າງຕົ້ນໄມ້ສອງຕົ້ນ ເພື່ອປັບຄວາມສົມດຸນ. ຕ່າງກັບລວດເຫຼັກແບບຄົງທີ່, ເສັ້ນເຊືອກແມ່ນເຮັດຈາກໄນລອນ ຫຼື ໂພລີເອສເຕີ ເຊິ່ງມີຄວາມຍືດຫຍຸ້ນສູງ ແລະ ໂຍກເຍກ. ເສັ້ນເຊືອກຈະແກວ່ງໄກວ ແລະ ບິດຕົວຢ່າງຮຸນແຮງໃນແຕ່ລະບາດຍ່າງ, ຮຽກຮ້ອງໃຫ້ໃຊ້ຄວາມແຂງແຮງຂອງແກນກາງຮ່າງກາຍ, ຄວາມສົມດຸນ ແລະ ຄວາມແຂງແກ່ນທາງຈິດໃຈເປັນພິເສດ. ເຊິນຊຽນຈູ ເປັນຈຸດຊົມວິວລະດັບ 5A ໃນປະເທດຈີນ, ເປັນທີ່ຕັ້ງຂອງກຸ່ມຫີນພູໄຟ ໄຣໂອໄຣ ທີ່ໃຫຍ່ທີ່ສຸດໃນໂລກ. ຈຸດສູງສຸດທີ່ຢູ່ກົງກັນຂ້າມກັນຂອງເຂດທີ່ສວຍງາມ ແລະ ຮ່ອມພູເລິກ ໄດ້ກໍ່ໃຫ້ເກີດສະຖານທີ່ແຂ່ງຂັນຕາມທຳມະຊາດ. ໄລຍະຫ່າງທາງທຳມະຊາດລະຫວ່າງສະຖານທີ່ທ່ອງທ່ຽວເງົາພະພຸດທະເຈົ້າ ແລະ ດອກບົວ ແລະ ຈອມພູກວນອິມ ເໝາະຢ່າງຍິ່ງສຳລັບການແຂ່ງຂັນໃນລະດັບຄວາມສູງ 1,000 ແມັດ, ໃນຂະນະທີ່ໂຄງສ້າງທາງທໍລະນີສາດທີ່ໝັ້ນຄົງໄດ້ສ້າງສະພາບແວດລ້ອມທີ່ປອດໄພສຳລັບການແຂ່ງຂັນ. ງານໃນຄັ້ງນີ້ແມ່ນເຕັມໄປດ້ວຍຈຸດເດັ່ນຕ່າງໆທີ່ຫຼາກຫຼາຍ, ລວມທັງການສະແດງການເຊີດມັງກອນ ແລະ ສິງໂຕຢູ່ເທິງທີ່ສູງເປັນຄັ້ງທຳອິດ, ເຊິ່ງເປັນການປະສົມປະສານຮີດຄອງປະເພນີພື້ນເມືອງຂອງຈີນເຂົ້າກັບກິລາທ້າທາຍອັນຕະລາຍທີ່ສຸດໄດ້ຢ່າງສ້າງສັນ. ບັນດານັກກິລາທີ່ນຸ່ງຊຸດມັງກອນ ແລະ ສິງໂຕ ໄດ້ສະແດງລີລາ, ທ່າຕີລັງກາ, ໝູນຕົວ ແລະ ການເຄື່ອນໄຫວອື່ນໆທີ່ຢູ່ເທິງເສັ້ນເຊືອກ ເໝືອນດັ່ງສັດມົງຄົນທີ່ທະຍານຂຶ້ນສູ່ທ້ອງຟ້າ, ສ້າງຄວາມປະທັບໃຈໃຫ້ແກ່ຜູ້ຊົມ. ໃນການແຂ່ງຂັນຄັ້ງນີ້, ກິລາໄຕ່ເຊືອກໃນລະດັບຄວາມສູງຖືກຮັບຮອງຈາກສຳນັກງານຄຸ້ມຄອງກິລາແຫ່ງປະເທດຈີນເປັນຄັ້ງທຳອິດ ແລະ ໄດ້ຮັບການຈັດເຂົ້າໃນລະບົບຂອງການແຂ່ງຂັນລະດັບຊາດຂອງຈີນຢ່າງເປັນທາງການ.